ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງເພີຍ Channel ເນາະ. ເປັນເວລາດົນນານແລ້ວທີ່ບໍ່ໄດ້ເຮັດຄລິບນະ ບໍ່ມີເວລາເນາະ. ມື້ນີ້ກໍມາພາກັນ ພາມາເບິ່ງເລື່ອງອັນນ່າ ຄວັນຫຼົງ ສຳລັບອັນນ່າ ວັນອັນນ່າ ບຸນຊ່ວງເຮືອແລ້ວເນາະ. ນີ້ເບິ່ງຢູ່ຂີ້ເຫຍື້ອເຕັມ ຄວັນຫຼົງນີ້ ບູດ ອັນນີ້ແມ່ນບູດຂອງເບຍລາວເນາະ ແມ່ນບ່ອນສ້ອມຖ່າຍເພິ່ນ ສ້ອມຖ່າຍເຄື່ອນທີ່ເພິ່ນເນາະ. ເປັນຈັ່ງໃດບໍ່ຈັກລະນີ້ ຍັງບໍ່ໄປມ້ຽນ ຈັກຄວາມຮັບຜິດຊອບເທົ່າໃດ. ນີ້ບູດເບຍລາວເປື້ອນໝົດ ຈັ່ງວ່າແຫຼະ ເບິ່ງບ່ອນ ໂອ້ຍ ກໍເສຍດາຍ ຕາເປື້ອນເນາະ ຕ້ອງ ນີ້ແຫຼະຜົນມັນນະ ແຕ່ລະປີເປັນແນວນີ້ແຫຼະເນາະ. ບໍ່ແມ່ນສຽດສີເດີ ນີ້ເອົາມາໃຫ້ເບິ່ງນຳກັນຊື່ໆ ໃຫ້ມາເບິ່ງໃຫ້ເຫັນ. ຂອງຍາມແລງກໍງາມຢູ່ ງາມ ປົນກັບຂີ້ເຫຍື້ອໄປຈັ່ງຊັ້ນແຫຼະ. ໂອ້ ລົດກໍຫຼາຍມື້ນີ້ ເພາະວ່າໂຄວິດມັນເຫຼືອຄົນໜຶ່ງສອງຄົນນະ ກໍເລີຍຄົນອອກມາທ່ຽວຫຼາຍ ຄົນມາຫຼາຍ. ປົກກະຕິແມ່ນທຳມະດາ 6 ໂມງເພິ່ນປິດການສັນຈອນໃຫ້ຄົນຍ່າງນີ້ ດຽວນີ້ພໍ 5 ໂມງ 5 ໂມງ 20 ນາທີນີ້ ລົດຍັງຫຼາຍຢູ່ຄືເກົ່າຢູ່ເນາະ ລົດຍັງຫຼາຍຢູ່. ຂ້າມທາງກໍຍາກໆເດ້ນີ້ ໂອ້ ນີ້ທາງລົງຂອງບູດເບຍລາວ. ໂອ້ ມີລົດຕີຄັກແນ່ເດ້ ໂອເຄບໍ່? ເບຍລາວຟູດເຟສຕິວັນ ຊິວໄນມາເກັດ ໂອ້. ເທດສະການອາຫານເນາະ. ເບຍຄົນຈິງໃຈ ຂີ້ເຫຍື້ອນີ້ເກັບຊະເນາະ ກຳໄລບັກຫຼາຍໆ ປາດ ແຕກຫັກເບິດ ເຮັດງາມໆ ແລ້ວຫັກເອົາໝົດ ຖິ້ມໝົດເນາະ ໂອ້. ຫຼັງຈາກເບຍລາວມາ ຫຼັງຈາກອັນນັ້ນ ບຸນຊ່ວງເຮືອແລ້ວ ມັນເປັນອັນນີ້ແຫຼະ ບຸນຂຽນໃສ່ ຫ້າມຖິ້ມຂີ້ເຫຍື້ອ ໄໝແສນກີບພຸ້ນນະ ແຕ່ຂີ້ເຫຍື້ອເຕັມຢູ່ ໄໝແສນກີບ. ໂອ້ ຄົນມາຍ່າງອອກກຳລັງກາຍຫຼາຍຢູ່ເດ້ ຍາມນີ້ແຫຼະ ຍາມຄົນຍ່າງອອກກຳລັງກາຍ ເພາະວ່າອາກາດມັນດີອະ. ນັກທ່ອງທ່ຽວຝຣັ່ງກໍເລີ່ມມາແລ້ວນີ້ນະ. ໂອ້ ອາຫານບໍ່ທັນເປີດເນາະ ທຳມະດາ 4-5 ໂມງເປີດແລ້ວ ແມ່ນ 6-7 ໂມງ ອາຫານຈັ່ງຊິເປີດ. ສະໄໝແຕ່ກີ້ລະແມ່ນ ເຂົາເຈົ້າມາໂທລະສັບໄປໄທ ເພາະມັນມີສັນຍານໄທ ແຕ່ດຽວນີ້ຄົນບໍ່ມາແລ້ວ ເພາະວ່າມັນມີອັນນ່າ ໃຊ້ເນັດ ໃຊ້ພວກລະບົບວັອດແອັບ ພວກລາຍ ໂທຫາກັນໄດ້ແລ້ວ ມັນບໍ່ເສຍເງິນ. ໂອ້ ໄຟຮ້ອນຫຼາຍ. ເດັກນ້ອຍ ສວນເດັກນ້ອຍກໍເລັກເນາະ. ນີ້ ຂ້າມບໍ່ໄດ້ເລີຍເດ້. ນ້ຳຖ້ວມໝົດແລ້ວ. ຂ້າມບໍ່ໄດ້ແລ້ວ ຂ້າມໄປຝັ່ງນະ. ນີ້ແມ່ນຂຸດສຳລັບບຸນຊ່ວງເຮືອແຫຼະເນາະ. ທຳມະດາມັນຂ້າມຝັ່ງນັ້ນໄດ້ນະ. ບໍ່ມີເດັກນ້ອຍມາຫຼິ້ນ. ເຫັນໄໝ ມັນເຍົາບຸນຊ່ວງເຮືອເນາະ. ທຸກຄົນມາເຄນມ້າເຄນຊ້າງເນາະ. ເຈົ້າຊີວິດແຕ່ກີ້ເພິ່ນຂີ່ມ້າຂີ່ຊ້າງເດ້ ແມ່ນມົວບະແລ້ວກໍເຄນນັ້ນ ມ້າທອງ ຊ້າງທອງ ມ້າຂາວ ຊ້າງຂາວ. ມີທູບມີທຽນບູຊາ. ເຮີ້ຍ sorry sorry. ໂອ້ ມີໄວກິງ. ໂອ້ ເຄື່ອງຫຼິ້ນຄັກເລີຍ. ມີເຮືອໄວກິງອີກຄົນໜຶ່ງ. ມີລົດ. ໂອ້ ເຄື່ອງຫຼິ້ນຫຼາຍຂຶ້ນເລີຍເດ້ນີ້ ປີນີ້. ລົດບຳ ລົດຫຍັງ ໂອ້ ຄັກໆໆໆ. ເກັ່ງໆໆ. ນີ້ເອົາໄປຂາຍໃສ່ພໍ່ໃສ່ແມ່ເນາະ ເກືອບຫຼາຍ. ກໍຂີ້ເຫຍື້ອຫຼາຍເລີຍເນາະ ແຕ່ທາງລຸ່ມກໍຍັງມີ. ສວນນາຄະລາດເພິ່ນນີ້ປິດຕາຍເລີຍເນາະ ຍັງບໍ່ໄດ້ເປີດ ສະແດງວ່າມັນບໍ່ທັນຟື້ນເດ້ນີ້ ທຸລະກິດນີ້. ໂອ້ ໄດໂນເສົາ. ຮ້ານຂາຍເຄື່ອງນີ້ກໍຮ້າງເລີຍເດ້ນີ້. ໂອເຄ ໂອ້ ບ່ອນນີ້ເປັນບ່ອນຈອດລົດເນາະ ສະເພາະມັນແປນນີ້ ບ່ອນຈອດລົດ ເພາະທາງ ເປັນທາງນີ້ມີປະໂຫຍດຫຼືທາງເນາະ. ຕົວຕໍ່ໄປມັນມີປະໂຫຍດຕິ ຫຼືວ່າຈັ່ງໃດເບິ່ງ ຖ້ວມຫົວເລີຍຫຍ້າ. ວຽກ ອພບ ກໍວຽກຂອງອັນນ່າເມືອງ. ວຽກຂອງອັນຜູ້ສຳປະທານ ຫຍ້າຖ້ວມຫົວແລ້ວ. ມັນອ້ວນ ບ່ອນຫາດກາຍຢູ່ລຸ່ມ ເຕັມຢູ່. ໂອ້ ມັນເປັນສີສັນໜຶ່ງເນາະ ມັນກໍໃຫ້ຂຽວອົມທຸມ ຂຽວຕາອົມທຸມ ມັນງາມ. ເອົາ ເຫັນບໍ່? ຄົນເຫັນ ມື້ນີ້ຄ່ຳຊ້າເດ້ ຄ່ຳຊ້າເດ້. ເປັນສີສັນອັນໜຶ່ງເນາະ ມີຫຍ້າປ່າເລົາໃຫ້ມັນງາມ. ເບິ່ງ ຄັນເບິ່ງໄປທາງບວກກໍໃຫ້ມັນງາມຫັ້ນແຫຼະ ເບິ່ງທາງລົບກໍບໍ່ມີຄົນມາຖາງຫຍ້າ. ນີ້ແຫຼະ ຄັນເພິ່ນໃຫ້ສຳປະທານກໍຊິສະອາດຂຶ້ນ ຫຼືວ່າໝໍໄດ້ສຳປະທານບໍ່ ເຂົາສົນໃຈບໍ່? ໂພດອີ່ຫຼີ. ຫວຽດນາມເຂົາບໍ່ປ່ອຍເປັນປະຫວ່າງປານນີ້ເນາະ ເຮັດໃຫ້ມັນມີປະໂຫຍດແດ່ນີ້ ທຸກດິນທຸກຕອນນີ້ ໃຫ້ຄົນລາວສຳປະທານເຮັດທຸລະກິດດູນີ້ ແບ່ງເປັນລັອກເປັນລັອກໃຫ້ຂາຍເຄື່ອງຂາຍຂອງ ເກັບຄ່າຂາຍແບບຢູ່ຕະຫຼາດເຊົ້າ ຈະໄດ້ດີກວ່າສົມຈັກ. ມັນຍັງມີຄົນຫັດກາຍຍ່າງຜ່ານ ເພາະຢ້ານງູຕອດເນາະ. ໂອ້ ງາມຫຼາຍ ນ້ຳຂອງ. ເອົາ ມາຮອດນີ້ ຂໍຈົບໄວ້ພຽງເທົ່ານີ້ເດີ. ຂອບໃຈທີ່ເບິ່ງຈົນຈົບ. ກົດແຊ ກົດໄລ ກົດ Subscribe ໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ແອດມິນ. ຂອບໃຈຫຼາຍ ບາຍບາຍ. ອ້ ບ່ອນນີ້ເປັນບ່ອນຈອດລົດເນາະ ສະເພາະມັນແປນ ແປນນີ້ ບ່ອນຈອດລົດ ເພາະທາງ ເປັນທາງ ມີປະໂຫຍດເລື່ອງທາງເນາະ. ຕົວຕໍ່ໄປມັນບໍ່ມີປະໂຫຍດຕິ ຫຼືວ່າຈັ່ງໃດເພິ່ນ ຖ້ວມຫົວເລີຍຫຍ້າ. ວຽກ ອພບ ວ່າວຽກຂອງອັນນ່າ ເມືອງ ຕົວນີ້ນະ ທຳຄວາມສະອາດ ຫຼືວ່າວຽກຂອງອັນຜູ້ສຳປະທານ. ຫຍ້າຖ້ວມຫົວແລ້ວ. ມັນອ້ວນ ບ່ອນຫາດກາຍຢູ່ລຸ່ມ ເຕັມຢູ່. ໂອ້ ມັນເປັນສີສັນໜຶ່ງເນາະ ມັນກໍໃຫ້ຂຽວອຸ້ມທຸ່ມ ຂຽວຕາອຸ້ມທຸ່ມ ມັນງາມ. ເອົ້າ ເຫັນບໍ່? ຄົນເຫັນ ມື້ນີ້ຄ່ຳຊ້າເດ້ ຄ່ຳຊ້າເດ້. ເປັນສີສັນອັນໜຶ່ງເນາະ ມີຫຍ້າປ່າເລົາໃຫ້ມັນງາມ. ເບິ່ງ ຄັນເບິ່ງໄປທາງບວກກໍວ່າໃຫ້ມັນງາມຫັ້ນແຫຼະ ເບິ່ງທາງລົບກໍບໍ່ມີຄົນມາຖາງຫຍ້າເນາະ. ນີ້ແຫຼະ ຄັນເພິ່ນໃຫ້ສຳປະທານກໍຊິສະອາດຂຶ້ນ ຫຼືວ່າໝໍໄດ້ສຳປະທານບໍ່ຄ່ອຍສົນໃຈບໍ່ ໂພດອີ່ຫຼີ. ຫວຽດນາມເຂົາບໍ່ປ່ອຍເປັນປະຫວ່າງປານນີ້ເນາະ ເຮັດໃຫ້ມັນມີຜົນປະໂຫຍດແດ່ນີ້ ທຸກດິນທຸກຕອນນີ້ ໃຫ້ຄົນລາວສຳປະທານເຮັດທຸລະກິດດູນີ້ ແບ່ງເປັນລັອກເປັນລັອກໃຫ້ຂາຍເຄື່ອງຂາຍຂອງ ເກັບຄ່າຂາຍແບບຢູ່ຕະຫຼາດເຊົ້າ ຊິໄດ້ດີກວ່າສົມຈັກ. ມັນຍັງມີຄົນຫັດກາຍຍ່າງຜ່ານ ເພາະຢ້ານງູຕອດເນາະ. ໂອ້ ງາມຫຼາຍ ນ້ຳຂອງ. ເອົາ ມາຮອດນີ້ ຂໍຈົບໄວ້ພຽງເທົ່ານີ້ເດີ. ຂອບໃຈທີ່ເບິ່ງຈົນຈົບ. ກົດແຊ ກົດໄລ ກົດ Subscribe ໃຫ້ເດີ ເພື່ອເປັນກຳລັງໃຈໃຫ້ແອດມິນ. ຂອບໃຈຫຼາຍ ບາຍບາຍ.